ຈີກັນອີກແລ້ວ ມາເລາະບຸນບ້ານທາດເນາະ ຕາມມາ ຊິມີຫຍັງຢູ່ໃນ ກັບບັນດາເຈເຈເນາະ ພາເລາະບຸນບ້ານທາດ ບາຍບາຍແດ່ ທັກທາຍ ໃສເຈນາງ. ງານໂຊ ງານໂຊ. ມື້ແລກກໍຄົນຫຼາຍ ມື້ແລກຄົນຫຼາຍ. ໄປ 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 ມາເລາະ. ບູດຂາຍອາຫານກໍຫຼາຍຢ່າງ ໃຜມີໂອກາດກໍມາເດີ ຮອດວັນທີ 5 ເນາະ ເລີ່ມຈາກ 29 ຮອດວັນທີ 5 ເຈນາງ ບາຍບາຍດ້ວຍ. ນີ້ກ່ອນ ໂຊນຫັດຖະກຳເນາະ ຂາຍສິ້ນ ຂາຍເສື້ອຜ້າ. ເພື່ອດຳເນີນມາດຕະການຕໍ່ພວກກ່ຽວຂັ້ນເດັດຂາດ. ສາມ ຜູ້ທີ່ມີຄວາມຈຳເປັນຊຳລະເປັນເງິນຕາຕ່າງປະເທດ ເປັນຕົ້ນ ມື້ນີ້ຈະມີຟ້ອນເນາະ ເຍົາວະຊົນນັກຮຽນມາຟ້ອນ. ເຈໂນ ງາມຢູ່ດີເນາະ. ມານຳຫົວໜ້າເນາະ ມື້ນີ້ເນາະ ມານຳຫົວໜ້າເນາະ. ເອົາ ຊິເອົາລົງຢູທູບໃດ໋ ແມ່ນ. ຈະຂາຍເຄື່ອງຫັດຖະກຳເນາະ ມາແຕ່ວັງວຽງພຸ້ນເດ້ເຮີ້ຍ. ໃຜມັກກໍມາຈັດໂລດເດີ. ປ້າ ແມ່ເຖົ້າບໍ່ເຫັນເດ້ນ້ອຍ. ນີ້ແມ່ນໂຊນຫັດຖະກຳເນາະ ເຄື່ອງໃຊ້ ຕະກອກຕະກ້າ ສິ້ນໄໝ. ມື້ນີ້ມີຟ້ອນເນາະ ມື້ນີ້. ພຸ້ນ ພຸ້ນ. ຄົນຫຼາຍ ຄົນຫຼາຍ. 152 ສູນບໍລິການ ເພື່ອປັບປຸງຄຸນນະພາບການບໍລິການໄຟຟ້າ ຍົກລະດັບສູນບໍລິການສາຍດ່ວນໄຟຟ້າລາວ 199 ຈາກ 10 ສູ່ 2. ມີຂາຍບັ້ງເຂົ້າຫຼາມຢູ່ເດີນີ້. ກ່ອນອື່ນກໍເຂົ້າໄປກາບໄຫວ້ພະທາດອີຮັ່ງກ່ອນເນາະ ຂໍໂຊກຂໍລາບ ແລ້ວຈຶ່ງອອກມາເລາະ. ຄົນໂຄດຫຼາຍ. ໃຫ້ຜູ້ຊົມໃຊ້ໄຟຟ້າ ໄປທັງຜູ້ສາມາດ ໄຟຟ້າລາວ ຂໍເປີດຫົນທາງໃນການຮັບຟັງຂ່າວສານຂອງຜູ້ຊົມໃຊ້ໄຟຟ້າ ມາເນາະ ຕາມມາເນາະ. ເຂົາກຽມຟ້ອນ. ເຂົາກຽມຟ້ອນ. ເຖິກ ເຖິກ ມານີ້ ມານີ້ ມານີ້. 35 ສາມໂຕແສນຄືກັນເດີ ເສື້ອຕາກະໂລ 35 ສາມໂຕແສນກໍມີເດີ ເລເດີ ເລເດີ. ບັນດາສາວໆເນາະ ຕຽມພ້ອມ. ກຳລັງຊື້ຂອງເມືອຝາກຜູ້ເຖົ້າຢູ່ເຮືອນ. ນີ້ໆ. ຄົນໂຄດຫຼາຍ. ເອົາ ເຈ້ນ້ອຍເດ້ ເລເດີ ເລເດີ ເສື້ອເຊີດ ເອົ້າ ຄົນໂຄດຫຼາຍເລີຍ. ໂອ້ ເຊໂນ ອຸທຸມພອນມາແລ້ວບາດນີ້ ເທົ່າໃດ 10,000 ກີບ. ມື້ນີ້ພາເລາະ ສາທຸ ແລ້ວກໍແມ່ອອກ ເດ້ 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 ແມ່ລຳເງິນ ແມ່ລຳເງິນເນາະ ບ້ານໂພນສະຫວັນ ມາກໍຮອດຈອດກະເຖິງ ປັດຈຸປັດໄຈ 50,000 ກີບ ສາທຸ ແລ້ວກໍພໍ່ອອກ ຊໍເພັດ ປັດຈຸປັດໄຈເທົ່າໃດ 50,000 ກີບ. ເນາະ ເຂົ້າມາຮອດພະທາດແລ້ວເນາະ ແມ່ອອກລິນດາ ດຽວຈະພາໄປກາບໄຫວ້ຂໍໂຊກຂໍລາບຂໍພອນ. ໂອ້ຍ ມາຮອດຈອດເຖິງແລ້ວ 50,000 ຄົນໂຄດຫຼາຍເລີຍ ສາທຸ ໄດ້ບຸນໄດ້ກຸສົນນຳກັນຫຼາຍໆເດີ. ໄດ້ມາທຳບຸນດຽວນີ້ ຂໍໃຫ້ບຸນສົ່ງໃຫ້ ເຈດຕະນົງອັນໃດກະດັ່ງໃຈປະສົງເຈົ້າ ພາໄປກາບໄຫວ້ ຢ່າສູ່ມີຄວາມເສົ້າ ເທບພະໄທສົດຊື່ນ. ເອົາ ຕາມມາແລ້ວ ເຈົ້າແກ່ນສັດທາດີສັດທາງາມ ກະມີຄອບຄົວພໍ່ອອກ ນະມັດສະການພະທາດອີ່ຫັງເນາະ ອາຈານມະຫາສະພອນ ປະຈຳປີ 2025 ປັດຈຸປັດໄຈ 50,000 ກີບ ສາທຸ ຍັງມີຢູ່ຫຼາຍມື້ເດີ ຮອດວັນທີ 5 ໄດ້ກໍຂໍໂທດຂໍອະໄພນຳເດີ ໂຍມພໍ່ໂຍມແມ່. ແລ້ວຕາມມາດ້ວຍແມ່ຍ່າ ແມ່ຍ່າມູນຫຍັງກໍ ແມ່ຍ່າມູນທາ ບ້ານທ່າຫົວຊ້າງ ມາວຽນທຽນ 20,000 ກີບ ແລ້ວກໍແມ່ ວຽນທຽນກັນລະວະ ແມ່ອອກມາລີ ວຽນສາມຮອບ ທ່າຫົວຊ້າງຄືກັນເນາະ 20,000 ກີບ ແລ້ວກໍແມ່ອອກສອນເມືອງພີນ ເທົ່າໃດກໍ 20,000 ກີບ. ບໍ່ແລ້ວ ສາທຸ ເດີ ຕາມມາດ້ວຍແມ່ດວງມາລາ ທ່າຫົວຊ້າງ ກໍໄດ້ 20,000 ກີບ ຊາວຄ່ຳຊາວຄູນ ຊາວລ່ຳຊາວລວຍເດີ ຊາວເອົາ ຊາວເອົາໃຫ້ໄດ້ຫຼາຍກວ່າເກົ່າ. ຄົນໂຄດຫຼາຍເລີຍ ມື້ແລກ ມື້ແລກ ໂຄດສວຍ ໂຄດສວຍ. ຕາມມາດ້ວຍແມ່ອອກ ແມ່ອອກ ກົດໄລກົດແຊເດີ. ທ່າສະໂນ ກໍໄດ້ສອງ ບ້ານໂນນຈານ ອັນນີ້ກໍຈຸດທຳບຸນເນາະນີ້ເນາະ ຈຸດທຳບຸນ ມາຖວາຍເງິນ ຖວາຍປັດໄຈໄດ້ ປັດໄຈໄດ້ເນາະ. ແມ່ອອກແກ້ວຄຸນມີ ມາຈາກໃສກໍ ໂອ້ ເມືອງພີນ ລາວວ່າຊິຖາມ ມີແຕ່ຖາມບັກທອງ ເມືອງພີນກໍມີແມ່ເອີຍ ຢູ່ກັບແມ່ອອກຄຸຍ ມັນ ໂອ້ຍ ຖາມບັກທອງອີກ ໂອ້ຍ ມາເປັນຄະນະຂະບວນ ອັນນີ້ເດ້ ຄົນກໍມາໂມທະນາຫຼາຍຢູ່ເນາະ ຖາມບັກທອງ ປາດໂທ້ ຫຼາຍໆ. ແມ່ອອກເຊີນ ຖາມບັກທອງອີກ ໂອ້ຍ ຈະແມ່ນຂາດຖາມບັກທອງເນາະ ບໍ່ຖິ້ມບໍ່ປະ ສະຫວັນນະເຂດອີ່ຫຼີອັນນີ້ ອະນຸໂມທະນາບຸນນຳເດີ ນຳດ້ວຍຫຼານນ້ອຍຊື່ ທີລາບໍ ນາງທີລາ 100 ບາດ. ຢູ່ໃນພະທາດກໍປະມານນີ້ເນາະ. ເດີ ມາອີກໂຊນໜຶ່ງເນາະ ໂຊນອາຫານ. ມື້ທຳອິດກໍຄົນຫຼາຍເລີຍເນາະ. ອະລັງການ ປີນີ້ເພິ່ນເຮັດໃຫຍ່ປີນີ້. ບາຍບາຍແດ່ ນີ້ ເຂົ້າຊອຍນີ້. ນີ້ແມ່ນ ໂຊນອາຫານເນາະ ມີຫຼາຍສິ່ງຫຼາຍຢ່າງ ຊູຊິເນາະນີ້ເນາະ ອາຫານຊູຊິ ນີ້ແມ່ນໂຊນອາຫານລາວເນາະ ປີ້ງໄກ່ ເຂົ້າໜຽວ ບັ້ງເຂົ້າຫຼາມ ປາໝຶກແຫ້ງກໍມີເນາະ. ເຄື່ອງດອງເນາະ ໝາກໄມ້ດອງ. ຄົນໂຄດຫຼາຍເນາະ. ແຈກໄປເລີຍ ຊື້ແລ້ວ ສາມອັນເອົາມາ ເອົານັ້ນມາ ແມ່ນໆ ໄດ້ສາມອັນ 70,000 ກີບ ຄຸ້ມແຮງ. ຄົນໂຄດ ຄົນໂຄດ. ພາມາຊື້ຂະໜົມອີກເນາະ ເມືອຝາກຜູ້ເຖົ້າຜູ້ແກ່ຢູ່ເຮືອນ. ແຊບບໍ່ ແຊບບໍ່? ນີ້ແມ່ນໜ້າງານໜ້າເວທີເນາະ ເພິ່ນກໍມີງານພ້ອມ. ເບື້ອງນີ້ແມ່ນໂຊນຂາຍເສື້ອຜ້າເນາະ ຂາຍແວ່ນຕາ ຂາຍເກີບ ກໍປະມານນີ້ເນາະ. ອັນນີ້ກໍຫິວເຂົ້າແລ້ວ ກໍຊິຈົບຄລິບປະມານນີ້ ບຸນບ້ານທາດປີ 2025 ບາຍບາຍ ບາຍບາຍ.